ອາສູ ປີໃໝ່ລາວແລ້ວ ມື້ນີ້ວັນທີ 8 ທີ 9 ເດືອນ 4 ແລ້ວ ຈັກໜ່ອຍ ກູເວົ້າພື້ນພວກໄປເຮັດວຽກຢູ່ໄທກ່ອນ ພວກໄປເຮັດວຽກຢູ່ໄທ ຟັງກູມ້ຽນເດີ ສູ ສູຈື່ໄດ້ບໍ່ ມື້ທີ່ວ່າສູຢູ່ ສູໄປເຮັດພາສປອດ ສູມີເງິນໄປເຮັດພາສປອດ ສູບໍ່ມີພີ່ບໍ່ມີນ້ອງ ແຕ່ມື້ທີ່ເຮົາໄປເຮັດວຽກຢູ່ໄທ ໄດ້ 6 ເດືອນເອີຍ ໄດ້ປີໜຶ່ງເອີຍ ຫຼືໄດ້ 2 ປີເອີຍ ເລີ່ມມີເງິນມີຄຳ ພໍ່ກັບແມ່ເຮົານີ້ກໍຂີ້ໂມ້ ໄປຂີ້ໂມ້ສູ່ໄທບ້ານຟັງນີ້ພໍແລ້ວ. ສົມມຸດວ່າລາວບໍ່ໄດ້ຂີ້ໂມ້ ລາວເວົ້າຄວາມຈິງ ແຕ່ວ່າເພິ່ນຕື່ນເງິນລູກເພິ່ນ. ໂອ້ຍ ບັກກຸດມັນກໍສະບາຍແຫຼະ ໄປເຮັດວຽກຢູ່ໄທ ເດືອນໜຶ່ງມັນໄດ້ 12,000 ໃຄແນ່ ມັນໄປເຮັດວຽກອັນຢູ່ຮ້ານອາຫານ ມີບ່ອນຢູ່ບ່ອນກິນ ກິນເຂົ້ານຳເຂົາສາມຄາບ ທີ່ພັກຢູ່ນຳເຂົາ ແລ້ວກໍຄັນມັນປະຫຍອດປະຢັດໄດ້ກໍໃຊ້ດອກເດືອນໜຶ່ງ 2-3,000 ເຫຼືອເກັບຢູ່ດອກເດືອນ 9,000 ວ່າຊັ້ນເດ ຢາກບໍ່ຢາກກໍເດືອນ 8,000 ມີເກັບຫັ້ນນະ ແລ້ວກໍມີເງິນຕອກເງິນຕິບອີກ ຢູ່ບ່ອນມັນເຮັດວຽກ ຮ້ານອາຫານ ເຮັດວຽກມັນເຮັດຕິບດີໄດ໋ ປະຕິໂຕ ພີ່ນ້ອງປ້ອງປາຍໄດ້ຍິນເສັ້ນຫູຕັ້ງປຶງມຶງໃສ່ເຮົາແລ້ວ ປີໃໝ່ລາວນີ້ ສູເສຍເບິ່ງໂລດ ປີໃໝ່ລາວນີ້ມາແລ້ວ ລູກຫຼານຈັກມາແຕ່ໃສ ພີ່ນ້ອງຈັກມີມາແຕ່ໃສ ແຕ່ລະປີກ່ອນໜ້ານີ້ ກ່ອນຕອນກູທຸກ ຕອນກູຍາກ ຕອນກູຍັງບໍ່ໄດ້ເຮັດວຽກຢູ່ໄທເດີ ບໍ່ມີຈັກອີ່ ບໍ່ມີຈັກບັກມາສົງນ້ຳພໍ່ກູ ມາສົງນ້ຳແມ່ກູ ມາຫາກູ ຂະໜາດຮົ້ວຕິດກັນນີ້ນະ ຕິດກັນນີ້ນະ ມັນເຮັດສົງພໍ່ສົງແມ່ມັນນະ ມັນຍັງບໍ່ເອີ້ນກູເລີຍ ຢ້ານແຕ່ເຮົາອັນນີ້ ເຫັນໜ້າເຮົານີ້ຟ້າວຫັນຫຼັງໃສ່ ເຫັນໜ້າເຮົານີ້ຟ້າວຫັນຫຼັງໃສ່ ຮົ້ວຕິດກັນ ຮົ້ວບໍ່ແມ່ນຮົ້ວກຳແພງ ຮົ້ວໄມ້ ເບິ່ງກັນກໍເຫັນໂລດ ຈື່ໄດ້ຢູ່ ເປັນຫຍັງກູຊິບໍ່ຈື່ ຢ່າຊິເວົ້າຫຍັງຫຼາຍ ຕອນເຮົາຊິໄປເຮັດພາສປອດນີ້ນະ ລຸງ ອັນ ຢືມລົດຜົວ ຢືມລົດພີ່ນ້ອງ ຢືມລົດຜົວ ຜົວວ່າ ໂອ້ຍ ອັນລຸງ ອັນ ນ້າບ່າວຊະ ນ້າບ່າວວ່າ ໂອ້ຍ ອັນ ນ້າເຂີຍເຈົ້າບໍ່ຄືຜູ້ອື່ນນະ ເມຍອ້າຍບໍ່ຄືຜູ້ອື່ນນະ ລາວຊິຮ້າຍ ໄປຢືມເມຍ ເມຍວ່າຜົວບໍ່ໃຫ້ ອັນຢືມ ໄປຢືມຜົວ ຜົວວ່າບໍ່ໃຫ້ເມຍ ຕູ້ກັນໄປຕູ້ກັນມາ ເວົ້າງ່າຍໆ ສູບໍ່ຢາກກູຢືມລົດ ສູຢ້ານກູໄປຕອກໄປຕາມ ກູເຂົ້າໃຈ ເພາະວ່າກູບໍ່ມີເງິນເດ້ ເປັນບັນຫາຫຍັງມາ ແລ້ວກູມີປັນຍາໃຊ້ສູ ບາດນີ້ເຮົາບາງເທື່ອເຮົາໄປຖາມຢືມລູກເນາະ ໂອ້ຍ ພໍ່ກູບໍ່ໃຫ້ຜູ້ໃດຈັບລົດນະ ຈັກໜ່ອຍລາວຊິບໍ່ໃຫ້ກູລົດໄປໂຮງຮຽນ ກູກະຈື່ຈ້າ. ຫຼັງຈາກປີ 2 ປີ ກູເຮັດວຽກຢູ່ໄທປຶບ ພໍມີເງິນມີຄຳ ຝາກເງິນມາຕັ້ງເສົາເຮືອນ ຕັ້ງເສົາຫັ້ນເສົານີ້ມາແລ້ວ ປີນີ້ຈັກມາແຕ່ໃສ ສັນດານໝາໂຄດແມ່ນີ້ ພີ່ນ້ອງເຕັມເລີຍ ໂທມາຫາແລ້ວ ບໍ່ເຄີຍຕິດຕໍ່ກູ ມີເບີກູຈ້າ ມີເບີກູ ມີເມສເຊັນເຈີກູ ມີວັອດແອັບກູຈ້າ. ປີນີ້ມາມື້ໃດເນາະຫຼານເນາະ ອັນນ້າບ່າວນ້າສາວ ນ້າອອກນ້າອານີ້ ຊິໄປສົ່ງພອກສົ່ງພະໄດ້ນີ້ ສົ່ງອັນພໍ່ສົ່ງແມ່ເຈົ້າໄດ້ນີ້ນະ ຊິໄປຫຼິ້ນນຳເດີລູກເອີຍ ຈັ່ງຊີ້ ຕຽມເປັດຕຽມໄກ່ ຕຽມເຫຼົ້າຕຽມເບຍເດີ ນ້າບອກກູຕຽມອີກ ກູບໍ່ໄດ້ເຊີນແຕ່ຢາກມາຈ້າ ກູບໍ່ໄດ້ເຊີນແຕ່ຢາກມາ ກູບອກກັນໂລດ. ມາແລ້ວກໍຈັ່ງຊີ້ແຫຼະ ມາເຮົາກໍຄວາມບໍ່ຄືເນາະ ພີ່ນ້ອງປ້ອງປາຍ ຈັກໜ່ອຍວ່າເຮົາຕັດບົດໂພດ ເບຍຖືກສຸດລັງ 250,000 ສອງລັງ 500,000 ມຶງຟັງເດີ ເປັດໄກ່ເຮົາກໍຂ້າໃຫ້ກິນ ຊ້ຳບໍ່ໜຳ ກູເປັນຄົນງົບຄົນໂງ່ອີກ ເພິ່ນມາເປັນເຮືອນເປັນແຂກ ໂອ້ຍ ໃຫ້ແຂກເຮັດບໍ່ຄືຕິ ບອກ ອຸ້ຍ ສົ້ນຕີນ ສົ້ນຕີນແຂກ ກູຢາກຕີນໜ້າ ຕີນທີມໜ້າແຂກນີ້ເດ້ ມາຫຍຸ້ງຍາກກູແລ້ວ ບາດນີ້ເປັດໄກ່ຂ້າໃຫ້ກິນ ຕົ້ມໄກ່ຂ້າໃຫ້ກິນ ໄກ່ຂ້າສອງໂຕກໍບໍ່ພໍ ເປັດຂ້າສອງໂຕກໍບໍ່ພໍ ເບຍນັ່ງສະແຕກເອົາ ສະແຕກເອົາ ແລ້ວກໍພວກລູກຫຼານກໍບໍ່ຮູ້ຈັກຄວາມ ເອີ້ນສ່ຽວລູກສ່ຽວຫຼານມານັ່ງເກືອກນັ່ງກິນ ຕັ້ງມາລ້າງເອົາຜານເຮົາ ເອົາໄປເອົາມາ ເບຍມື້ນັ້ນຫົກລັງກໍບໍ່ພໍ ແປດລັງກໍບໍ່ພໍ ສອງລັງ 500,000 ແປດລັງມັນກໍ 2 ລ້ານແລ້ວ ກູຊິເອົາເງິນແຕ່ໃສມາກະດັກກະດໍ ຊ້ຳບໍ່ໜຳ ລູກຫຼານເພິ່ນ ເພິ່ນຂົນລູກຂົນຫຼານມານຳເດ້ບາດນີ້ ຂົນລູກມານຳ ຂົນລູກບໍ່ແລ້ວ ລູກເພິ່ນມີຫຼານກໍເອົາຫຼານມານຳ ເອີຍ ໄປຫາອັນບ່າວວຸດແມ່ ໂອ້ຍ ບ່າວວຸດໄປເຮັດວຽກຢູ່ໄທໄດ້ເງິນຫຼາຍເລີຍລູກເອີຍ ໄປໃຫ້ເພິ່ນມັດແຂນ ຕາດໂຕ ໄລ່ເຊື້ອໄລ່ແນວກູຈ້າ ກູມີຫຼານທັນທີ ຫຼານກໍມີ ເຫຼນກໍມີ ກູນະ ເພາະແຕ່ກູມີເງິນ ໃຫ້ໃບ 50 ບາດ ຢາກເບັດສົບເບັດປາໃສ່ເຮົາໄດ້ ຄືບໍ່ ຂີ້ລ້າຍກໍຜູ້ລະ 200 ສຳລັບກູ ກູຫົວຄືໃນໃຈສົ້ນຕີນ ຊົ່ວກູຊິໄປຢືນລ້າງຖ້ວຍນະ ຢູ່ໄທນະ ຄ່າແຮງງານກູມື້ລະ 400 ບາດຈ້າ ຊົ່ວກູຊິປະຢັດໄດ້ ກູບໍ່ໄດ້ມາຫາເງິນມາມັດແຂນລູກມັດແຂນຫຼານເດີ ຕອນບໍ່ມີເງິນມີຄຳລູກຫຼານຄືເປັນໝາ ປີນີ້ຄືມາດີຕາຍພໍ່ຕາຍແມ່ແທ້ ມາສະແຕກຮັກເລີຍຢ່າງຕາຍ ຄຳເຂົາຄືມາມັດແຂນພໍ່ເຮົາແມ່ເຮົາ ປີໃໝ່ລາວ ມັດຜູ້ລະ 10,000 ກີບ ໂອ້ຍ ບໍ່ໜ້າອາຍຟ້າໜ້າອາຍແຫນບໍ່ ບັດມານັ່ງສະແຕກເບຍນຳກູນະ ສີ່ລັງແປດລັງກໍບໍ່ພໍ ໄປຕົ້ມເປັດຕົ້ມໄກ່ກັບຂ້າກໍບໍ່ພໍ ຂ້າໝູໃຫ້ກິນກໍບໍ່ພໍ ໂຄດແມ່ອັນນີ້ ໂອ້ຍ ຍາມມີເງິນມີຄຳ ພີ່ນ້ອງຄືມາຫຼາດແຕ່ຫາແຕ່ຫູແທ້ ປີ 2 ປີກ່ອນ ຂໍຢືມລົດເຮັດພາສປອດກໍບໍ່ໃຫ້ ອີ່ພໍ່ພາໄປຢືມເງິນ ຢືມເງິນແດ່ ຫຼານເຈົ້າຊິເຮັດອັນພາສປອດ ບໍ່ພໍ 1000 ບາດ ໃຫ້ຫຼານຢືມແດ່. ໂອ້ຍ ເຮົາກໍບໍ່ມີນະພໍ່ເອີຍ ໄປຫາຢືມມັນ ເຮົາກໍບໍ່ມີ ເພາະເຂົ້າໃນເລົ້າກໍຍັງບໍ່ໄດ້ຂາຍຊ້ຳ. ປີນີ້ປູກມັນກໍບໍ່ໄດ້ອີ່ຫຍັງ ປູກອ້ອຍກໍບໍ່ໄດ້ຫຍັງ ແຕ່ວ່າສາຍຄໍຄຳມີໃສ່ກູ ກູບໍ່ຕິ ກູບໍ່ຕິ ທີ່ວ່າບໍ່ຢາກກູຢືມ ແຕ່ກູນີ້ກໍຈື່ໃນໃຈຄືກັນວ່າຕອນກູທຸກກູຍາກ ກູໄປຂໍຢືມເງິນ 2000 ບາດ 1000 ບາດ ເພື່ອເຮັດພາສປອດນີ້ນະ ມຶງຍັງບໍ່ໃຫ້ກູ ໄປຂໍຢືມລົດຈັກ ມຶງກໍຍັງບໍ່ໃຫ້ກູ. ບັດປີສອງປີນີ້ກູມີເງິນມີຄຳ ຕັ້ງເສົາເຮືອນໄດ້ລຽບຮ້ອຍແລ້ວ ຕັ້ງເສົາຊື່ໆໄດ້ຫັ້ນນະ ຂະໜາດກູຕັ້ງເສົາໄດ້ຫັ້ນນະ ຄັນປຸກເຮືອນແລ້ວເປັນຫຼັງຫັ້ນ ປະຕິໂຕ ກູບອກວ່າພີ່ນ້ອງກູແຮ່ງມາຫຼາຍແລ້ວແຫຼະ ແຮ່ງຫຼາຍກວ່ານີ້. ພີ່ນ້ອງສັນດານໝານະ. ອັນນີ້ ລອດຕະລີງວດວັນທີ 16 16 ຫຼື 17 ນີ້ແຫຼະ ເອົ້າ ເດືອນ 4 ປີ 2005 16 ຫຼື 17 ແລ້ວ ກູບໍ່ຈື່ ມື້ກູຍັງບໍ່ເບິ່ງຄັກເທື່ອ 16 ວັນທີ 16 ເດືອນ 4 ປີ 2025. ແລ້ວໃບໜຶ່ງ 120 ບາດ ຕິດຕໍ່ທີ່ເບີ 55002215 ຕິດຕໍ່ກັນເລີຍ. ເວົ້າເລື່ອງພີ່ເລື່ອງນ້ອງມາ ກູລະຂຶ້ນໂລດ ກໍຕາມຊື່ໂລດ.